ຂ້ອຍຈະຫາເງິນ 1 ລ້ານກີບ ດ້ວຍໄລຍະເວລາພຽງແຕ່ 4 ນາທີ ໂດຍທີ່ວ່າຈະນຳໃຊ້ງົບພຽງແຕ່ 100,000 ກີບເນາະ, 100,000 ປາຍໆ. ດຽວອໍເດີນີ້ໄປອອລອິນເລີຍເນາະ, ໄປ 5 ຫຼຽນ. ດຽວເຮົາມາເບິ່ງຈຸດເຂົ້າອໍເດີຂອງແທ່ງທຽນແທ່ງນີ້. ດຽວກົດຂາຍລົງມາກ່ອນເນາະ. ສາເຫດທີ່ກົດຂາຍ ເພາະວ່າມັນຂຶ້ນໄປຕຳເສັ້ນອິນດິເຄເຕີຂອງເຮົາເນາະ, ແລ້ວມີການຫຍໍ້ໄສ້ທັງສາມແທ່ງ, ບໍ່ວ່າຈະເປັນແທ່ງຂຽວ ຫຼືວ່າແທ່ງແດງ, ແລ້ວກ່ອນໜ້າກໍໄດ້ມີສາມຂຽວສາມແດງອີກເນາະ, ແລ້ວມາເປັນແທ່ງທຽນຄູ່. ຈັງຫວະນີ້ບໍ່ເປັນສະຫຼັບກໍເປັນອໍເດີຄູ່ແລ້ວເນາະ, ເພາະວ່າດັ່ງທີ່ຂ້ອຍໄດ້ສອນໄປເນາະ, ນັບຕັ້ງແຕ່ຈຸດທີ່ວ່າເປັນໄມ້ບວກມາ ກໍຄືເຮົາຈະເນັ້ນແຕ່ທາງໂຟກັສທາງຂາຍຢ່າງດຽວເລີຍເນາະ. ເພາະວ່າມັນເປັນຂາລົງຢູ່ ຖ້າວ່າຢູ່ກ້ອງອິນດິເຄເຕີຂອງເຮົາເນາະນະ. ອໍເດີແລກກໍໄດ້ວິນໄປ. ດຽວເຮົາມາຕໍ່ກັນໃນອໍເດີທີສອງເນາະ. ຕອນນີ້ຖ້າວ່າຢາກພັກກໍພັກໄດ້ເນາະ, ດຽວເຮົາຈະໄປຕໍ່ ເພາະວ່າງົບ 5 ຫຼຽນສາມາດຍອມຮັບໄດ້ເນາະ, ຖ້າວ່າກໍລະນີວ່າມັນເສຍ ເພາະວ່າເຮົາມາເຮັດຊາເລັນນຳກັນ. ດຽວເຮົາລໍເບິ່ງຊ່ວງທ້າຍເນາະ. ອໍເດີນີ້ຖ້າວ່າຍັງມີການລົງແຮງ ເຮົາຈະຕາມຂາຍເນາະ. ຖ້າວ່າມັນມີການຫຍໍ້ໄສ້ ຄືແບບຮູບແບບທີ່ວ່າເຄີຍເກີດຂຶ້ນມາກ່ອນ ກໍຄື ດຽວອໍເດີນີ້ຂໍຕາມຊື້ໄປກ່ອນເນາະ. ອອກຊ່ວງປະມານເວລາ 3 ວິ ມັນຈະຊັດເຈນທີ່ສຸດເນາະ ໃນການເບິ່ງແທ່ງທຽນ ຕາມອິນດິເຄເຕີເນາະ, ແລ້ວມີການພັກໂຕຂຶ້ນເນາະ, ອາດຈະຈົ່ງໄສ້ທຽນນ້ອຍໆກໍໄດ້ເນາະ. ກໍຄືຈຸດນີ້ເນາະ ກໍມີການຕຳແລ້ວກໍດັນ ຕຳແລ້ວກໍດັນເນາະ. ຈຸດນີ້ກໍຄືກັນ ເວລາມີການຂຶ້ນໄປຕຳແລ້ວດັນແທ່ງທຽນລົງມາ ກໍຄືມັນສາມາດລົງຕໍ່ໄດ້ ດັ່ງທີ່ເຮົາເຫັນເຄີຍເປັນສາມຂຽວ ຂໍອະໄພ ສາມແດງນັ້ນເອງເນາະ. ມາ ດຽວເຮົາມາເບິ່ງນຳກັນ ອໍເດີນີ້ຈະໄດ້ບໍ່? ໂອເຄ ມາໄດ້ 22 ຫຼຽນແລ້ວເນາະ. ຕອນນີ້ລວມທັງທຶນ ແລະ ກຳໄລຕົກຢູ່ 22 ຫຼຽນແລ້ວເນາະ. ດຽວເຮົາໄປຕໍ່ນຳກັນເນາະ, ດຽວເຮົາໄປຕໍ່ນຳກັນ. ອໍເດີນີ້ນີ້ນະ ຖ້າວ່າຂຶ້ນໄປກາຍອິນດິເຄເຕີຂອງເຮົາທັງໝົດສາມເສັ້ນ ຈະຕາມຊື້ເນາະ, ແຕ່ວ່າໂດຍລວມ ພາບໂດຍລວມກໍຄືຍັງຈະໂຟກັສແຕ່ທາງຝັ່ງຂາຍຢ່າງດຽວເນາະ, ເພາະວ່າບໍ່ສາມາດທີ່ວ່າຈະຂຶ້ນໄປກາຍເສັ້ນສີຂຽວໄດ້. ຖ້າວ່າກາຍເສັ້ນສີຂຽວໄດ້ ໄປຫາເສັ້ນສີສົ້ມ ແລ້ວກໍໄປເສັ້ນສີແດງເນາະ, ຈຶ່ງຈະເຂົ້າທາງຝັ່ງຊື້, ແຕ່ວ່າຈະເນັ້ນໄປທາງຝັ່ງຂາຍກ່ອນເນາະ, ແຕ່ຈະບໍ່ຂາຍທຸກອໍເດີເດີເນາະ. ເບິ່ງເນາະ ອໍເດີນີ້ຈະໄດ້ບໍ່? ເພາະວ່າຂຶ້ນໄປປຶບ ໄປຫາເສັ້ນສີຂຽວ ແລ້ວມີການຫຍໍ້ໄສ້ລົງມາ ເຮົາຈຶ່ງທຳການກົດຂາຍລົງມາເນາະ ອໍເດີນີ້. ສາເຫດທີ່ກົດຂາຍກະມັກເຫັນສາມຂຽວສາມແດງ ກະຈະເຫັນອໍເດີຄູ່ ຫຼືວ່າອໍເດີສະຫຼັບນັ້ນເອງເນາະ, ດັ່ງທີ່ເຮົາໄດ້ສອນກັນໄປ. ດຽວເຮົາມາເບິ່ງເນາະ ອໍເດີນີ້ຈະສາມາດປິດໄດ້ບໍ່? ໂອເຄເນາະ, ຕອນນີ້ໄດ້ມາປະມານ 42 43 ຫຼຽນເນາະ. ດຽວເຮົາໄປຄູນເບິ່ງວ່າໄດ້ຮອດ 1 ລ້ານກີບແລ້ວບໍ່? ມາ ດຽວເຮົາໄປຄູນເບິ່ງນຳກັນເນາະ. ເລດປັດຈຸບັນກະເລດທຣອນຢູ່ທີ່ 21,600 ເນາະ, 21,600. ດຽວເຮົາໄດ້ຢູ່ປະມານ 43 ຄູນ 21,600 ເນາະ, ຖືກຢູ່ 928,000 ຍັງບໍ່ຮອດທຸກຄົນ. ດຽວເຮົາໄປເອົາອີກອໍເດີໜຶ່ງເນາະ, ເຮົາຈະບໍ່ອໍເນາະ, ເຮົາຈະໄປຢູ່ປະມານ 11 ຫຼຽນ. ໂອເຄ ກົດຂາຍລົງມາກ່ອນເນາະ. ຂຶ້ນໄປແລ້ວ ບໍ່ວ່າຈະປິດເຕັມ ຫຼືວ່າປິດໄສ້ ຖ້າວ່າມັນຢູ່ກ້ອງເສັ້ນສອງເສັ້ນນີ້ ແມ່ນໃຫ້ເຮົາກົດຂາຍເນາະ. ອໍເດີນີ້ໄປຢູ່ທີ່ 11 ຫຼຽນ ນັ້ນ. ຖ້າວ່າຂຶ້ນໄປ ອໍເດີນີ້ ຖ້າສົມມຸດວ່າເປັນອໍເດີລໍຖ້າ ເຮົາຈະຕາມຊື້ເນາະ, ແຕ່ຖ້າສົມມຸດວ່າອໍເດີກ່ອນໜ້າປິດເຕັມ ຄືແທ່ງຂຽວໃຫຍ່ໆນະ ແຕ່ວ່າຍັງຢູ່ລະຫວ່າງອິນດິເຄເຕີ ແມ່ນເຮົາຈະຕາມຂາຍຕໍ່ເນາະ. ຖ້າວ່າຂຶ້ນໄປໂຊນສີແດງທີ່ວ່າຂີດໄວ້ ແມ່ນຈະຕາມຊື້, ແຕ່ວ່າຍັງຢູ່ໃນໂຊນຂອງອິນດິເຄເຕີ ເຮົາກໍເລີຍຕາມຂາຍເນາະ. ດຽວມາເບິ່ງອໍເດີນີ້ຈະໄດ້ບໍ່? ຕອນນີ້ໄດ້ມາຢູ່ທີ່ 53 USDT ເນາະ, ງົບ 5 ຫຼຽນປາຍ. ດຽວເຮົາມາເບິ່ງເນາະ 53 ໂຕປາຍເຮົາຈະບໍ່ໄລ່ເນາະ, ເຮົາຈະໄລ່ແຕ່ໂຕເຕັມ ຄູນ 21,600 ຖືກຢູ່ທີ່ 1,044,000 ສະແດງວ່າເຮົາໄດ້ກຳໄລ 1 ລ້ານກີບເນາະ ໂດຍລວມ.